ມາຮອດແລ້ວພີ່ນ້ອງ. ເອົ້າ ມາແຕ່ໃສນະ? ເຫັນລົດອ້າຍນິວເວັນນີ້. ບໍ່ເຫັນລົດອ້າຍນິວ? ໂດຍ. ເຫັນລົດແລ້ວເປັນແນວໃດ? ອໍ ສະບາຍດີລະ. ເຮົາມາ ບໍ່ໄດ້ເຫັນໜ້າເຫັນຫຼັງຄາກໍພໍຢູ່. ເຫັນແຕ່ລົດກໍດີໃຈແລ້ວ. ເອີ ອອກໂຕແລ້ວເຮີ້ຍ ຫຼຸດແລ້ວ. ຢອກ ຫຼຸດແລ້ວ ຢອກ. ເອົ້າ ເອົາ ມາແຕ່ຕະຫຼາດກັບໝູ່. ຄົນມີຄວາມຮັກມັນຕ້ອງເອົາສີຊົມພູ. ອ້າວ ມີຄວາມຮັກ. ຮະ ເຫັນວ່າຊຸມເຈົ້າມາກິນໄກ່ກໍເລີຍແວະເອົາຊື້ໄກ່ມາຝາກ. ໂອ້ ໃຈຫຼາຍໆ. ມາແຕ່ມຸກເດ້ ເອົາໄກ່ມາຝາກ ແລ້ວກໍເອົາອັນນີ້ເອົາ ໃຈ ຂອງແຊບ ເອົາ. ເບິດບຸນແລ້ວນະ ເບິດບຸນ ເບິດບຸນບາລະມີ. ໂອ້ ກໍບາບແດ່ ໂອ້ຍ ຊຶ້ງແທ້ນີ້. ເຮົາເບິດບຸນແລ້ວໃຊ່ບໍ່? ເບິດ. ໄປພີ່ນ້ອງ ຈວດຈາດ ຈວດຈາດ. ເບົາລີກຳລັງເດີນທາງຂຶ້ນມາແຕ່ສະຫວັນພີ່ນ້ອງເອີຍເນາະ. ພໍດີມື້ນີ້ກໍເບົາລີໄປມຸກຫັ້ນແຫຼະ ໄປມຸກດາຫານ ຄັນຊິວ່າກໍມາແຕ່ມຸກນີ້ ກໍເລີຍຊິມາແວະຫາລູກໃພ້ກ່ອນ. ມາແວະຫາລູກໃພ້ກັບນ້ອງສາວກ່ອນ ນ້ອງໃບເຕີຍກັບນ້ອງໂບຫັ້ນແຫຼະ. ນ້ອງສາວກັບລູກໃພ້ ໄວ້ເອົາຂອງຝາກຂອງຕ້ອນມາໃຫ້ເພິ່ນກ່ອນສັກເລັກສັກໜ້ອຍພີ່ນ້ອງເອີຍເນາະ. ເດີນທາງຄົນດຽວໄດ໋ ມື້ນີ້ກໍໄດ້ ຄົນດຽວດຽວດາຍ. ເບົາລີກໍພາຕູ້ແມ່ໄປຟອກໄຕ ແລ້ວກໍກັບມາສົ່ງຕູ້ແມ່ ແລ້ວກໍລົງໄປຫາເຂດນ້ອງໆເພິ່ນ ໄປມອບໃຫ້ນ້ອງໆເພິ່ນຕໍ່ ແລ້ວກໍກັບຂຶ້ນມາອີກ ເພາະຍັງບໍ່ທັນໄດ້ແວະຫາເພິ່ນເລີຍມື້ນີ້. ທາງນ້ອງໆເພິ່ນກໍໄດ້ ໄປ ດຽວແວະຫາເພິ່ນກ່ອນ ຮອດແລ້ວພີ່ນ້ອງເອີຍ. ເດີນທາງຄົນດຽວດຽວດາຍ ໄປ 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 ມາຮອດແລ້ວພີ່ນ້ອງເອີຍ. ເອົ້າ ມາແຕ່ໃສນະ? ກະຕຸຍກະຕຸຍມາ ຄືຢູ່ຜູ້ດຽວລະເຮີ້ຍ. ວ່າແນວໃດຄົນບໍ່ມີຄູ່? ຢອກໆໆໆໆ ຢູ່ເຮືອນກັບໃຜລະ? ໄປໃສເບິດເລີຍ? ເອົ້າ ບໍ່ ເຮົາບໍ່ມີໃຜມາ ຮອດບໍ່ມີໃຜມາເລີຍ. ໂອ້ຍ ກະບາບກະເບາະ ຕາຍ. ແຕ່ໄອ້ບີມາແວະບີເພິ່ນກໍເມືອ ເພິ່ນກໍບໍ່ສະບາຍ ບໍ່ສະບາຍ. ອາບີກໍເມືອປະແຫຼະ. ເອົາໃສ່ໄມ້ນີ້ ໂອ້ຍ ຕາຍ. ເຫັນລົດອ້າຍນິວເວັນນີ້. ບໍ່ເຫັນລົດອ້າຍນິວ? ໂດຍ. ເຫັນລົດແລ້ວເປັນແນວໃດ? ອໍ ສະບາຍດີລະ. ເຮົາມາ ບໍ່ໄດ້ເຫັນໜ້າເຫັນຫຼັງຄາກໍພໍຢູ່. ເຫັນແຕ່ລົດກໍດີໃຈແລ້ວ. ເອີ ອອກໂຕແລ້ວເຮີ້ຍ ຫຼຸດແລ້ວ. ຢອກ ຫຼຸດແລ້ວ ຢອກ. ເອົ້າ ເອົາ ມາແຕ່ຕະຫຼາດກັບໝູ່ອະ. ເພິ່ນມາແຕ່ໃສ? ເຮົານີ້ແຫຼະມາແຕ່ຕະຫຼາດ ແລ້ວເພິ່ນລະຈອດແວະຊື້ຫຍັງກໍບໍ່ຮູ້ ໃນບ່ອນເທິງວົງວຽນເຊໂນຫັ້ນເດ. ໂດຍ. ບ່ອນເຊໂນພອຍຫັ້ນແຫຼະ. ເຮົາລະຂີ່ມາ ເອົ້າ ລົດໃຜເດເນາະ ເປີກໆນີ້ ວ່າຊິແດະແນມຫຼັງລົດ ເອົ້າ ລົດອ້າຍນິວຕິວ່າ. ທວງໝູ່ກໍໝູ່ ເອົ້າ ແມ່ນຊະ ໝູ່ຫົວນີ້ແຫຼະ ແມ່ນໆ 100% ເລີຍ ທວງ ເພິ່ນຊິໄປໃສເດ້ເນາະ ວ່າຄິດໃນໃຈ. ກໍບໍ່ໄດ້ເຫັນເພິ່ນດອກ ເຫັນແຕ່ລົດ ເຫັນແຕ່ລົດຊື່ໆ. ເວົ້າແລ້ວອ້າຍຖາມແດ່ ເລົ່າໃຫ້ອ້າຍຟັງເຮັດຫຍັງ? ເອົາ ເວົ້າຊື່ ເນາະໂບ. ໂອ້ ອ້າຍຖາມແດ່ແຄ່ນັ້ນແຫຼະ ອ້າຍກໍບໍ່ໄດ້ຖາມເລື່ອງນິວເລີຍ. ເລົ່າໃຫ້ອ້າຍຟັງເຮັດຫຍັງ? ເວົ້າຊື່ ຮະ ເວົ້າຊື່ ເວົ້າຊື່. ອັນນັ້ນແຫຼະ ອ້າຍກໍງົງລົງມາ ເຫັນລົດອ້າຍນິວແບບ ເລົ່າໃຫ້ຟັງເຮັດຫຍັງ? ເຮົາກໍທີມງານດຽວກັນນັ້ນແຫຼະ ຢາກເວົ້າຊື່ເນາະ. ບໍ່ ເອີ ຄັນວ່າເລົ່າແບບມັນມີປະເດັນມີຫຍັງກໍຈັ່ງວ່າ. ເອົາ ລົດໃຜເຮີ້ຍ? ຈັກ. ເພິ່ນປີກນີ້ແປກໆເດ້ນີ້. ເພິ່ນປີກຂໍທາງ. ບໍ່ແມ່ນ ມັນບໍ່ໄດ້ມີລົດສວນກັນເລີຍ. ບໍ່ແມ່ນລົດອ້າຍຕຽມ ບໍ່ແມ່ນຕິບໍ? ບໍ່ແມ່ນນະ. ຝົນຕົກແລ້ວນີ້ພີ່ນ້ອງ ໂປຍປາຍ. ກິນເຂົ້າແລງແລ້ວບໍ່? ກິນແລ້ວ ກິນກັບອ້າຍບີ. ກິນກັບອ້າຍບີ. ໂດຍ. ໄດ້ຫຍັງກິນ? ພາກັນກິນຫຍັງ? ແກງຈືດໃສ່ສາຫຼ່າຍ ແລ້ວກໍຊຸບໜໍ່ໄມ້ ຊຸບຜັກນີ້ແຫຼະ. ພີ່ນ້ອງເອີຍເນາະ. ງຽບມື້ນີ້ ຍັງຕິດໃຈນິວນີ້ນະ ອ້າຍວ່າຕິດໃຈນິວນີ້ນະ. ເວົ້າເຮັດຫຍັງ ເວົ້າເຖິງເຮັດຫຍັງນະ? ເອົາ ເວົ້າກໍບໍ່ໄດ້ເນາະ. ຢອກ ສາວບອຍດອກ ຢອກ ຢອກ ວ່າຢອກຊື່ໆ ວ່າຢອກຊື່ໆ. ຖາມອັນນ່າອ້າຍແຫຼະ ອ້າຍນ້ອງກໍເດ້. ໂອເຄ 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 ວ່າຢອກຊື່ໆ. ເອີ ເອົາຊື້ອັນນີ້ມາຝາກ. ຍັງອີກແຫຼະເນາະ. ຊື້ໄກ່ ຊື້ໄກ່ ຊື້ໄກ່. ຮະ ໄກ່ອີກແລ້ວບໍ່? ໂອ້ ເອົາໄກ່ເດ້. ເອົ້າ ຄົນມີຄວາມຮັກມັນຕ້ອງເອົາສີຊົມພູ. ອ້າວ ມີຄວາມຮັກ. ຮະ ຮະ ອ້າຍເຫັນວ່າຊຸມເຈົ້າມາກິນໄກ່ ກໍເລີຍແວະເອົາຊື້ໄກ່ມາຝາກ. ໂອ້ ໃຈຫຼາຍໆ. ມາແຕ່ມຸກເດ້ ເອົາໄກ່ມາຝາກ ແລ້ວກໍເອົາອັນນີ້ ເອົາ ໃຈ ຂອງແຊບ ເອົາຂອງແຊບ ຂອງແຊບ ໄປ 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 ເອົາອັນນີ້ກ່ອນ. ອັນນີ້ຂອງເຮົາໂດຍສະເພາະອັນນີ້. ແມ່ນລະ ເອີ ຊັ້ນລະ ເອີ ເວີຍ ໃບເຕີຍແປກໆເວີຍ. ຊ່ວງນີ້ກຳລັງອິນ ບໍ່ ເຕີຍອອກໂຕແຮງຊ່ວງນີ້. ບໍ່ບອກຄວາມລັບ. ບໍ່ ຈົມຫານິວບໍ່? ເຈົ້າມັກລາວໝ່ອງໃດບໍ່ນິວ? ອ້າຍຖາມແດ່ ຮະ. ເຮົາບໍ່ໄດ້ມັກ. ສົມມຸດວ່າມັກ ເອີ ແມ່ນບໍ່? ໂອ້ຍ ເບົາລີມາສຽງຂັບບໍ່ຖີບນີ້ ບໍ່ເອົາ ບໍ່ເອົາ. ໂອ້ຍ ເວົ້າແຕ່ເຮົາ ເພິ່ນກໍຈົ່ມຫາແຕ່ບ່າວບີເພິ່ນ. ວຶນລະ ວຶນລະ. ມື້ໃດແຟນຂ້ອຍຊິມາເດ້. ໄປເອົາຫອຍຢູ່ໂຮງໝໍ 109 ໄປເອົາຫອຍ ອັນນ່າ ເບວໂທມາໃຫ້ໄປເອົາຫອຍວ່າ. ບໍ່ ອັນນັ້ນຈົນຮອດຕະຫຼາດ ຕະຫຼາດເຊົ້າເຊໂນຫັ້ນເດ້. ໄອ້ບີໂທມາວ່າ ເອີ ຂ້ອຍມາເຮືອນເຈົ້າໄດ້ວ່າຊີ້ແຫຼະ. ເພິ່ນວ່າຈອດ ຈອດວ່າກັບໄປຄືນວ່າຊີ້ແຫຼະ. ໂອ້ ໂທ້ ເຄິ່ງທາງ. ບິດຈົນຈຳຄັນເລັ່ງບໍ່? ເຮົາເປັນຄົນຂັບບໍ່ ເຮົາຈອດ ຈອດກ່ອນ ຈອດກ່ອນວ່າ ກັບໄປຄືນ ກັບໄປຄືນ ບໍ່ເອົາລະຫອຍນີ້ ເພິ່ນວ່າຊີ້ແຫຼະ. ປ້າໂທ້ ພິລຶກຄົນລາວ. ອໍ ພິລຶກ ຍອມໃຈຊຸມເຈົ້າ. ແໝ ບໍ່ມີຫຍັງ. ມັນຕົວະກັນບໍ່ໄດ້ຕິຕອນນີ້ເນາະ ເນາະ ເນາະເຕີຍເນາະ. ແມ່ນມັນ ເອົາແບບ ພ້າວເມືອແດ່ຫັ້ນນະ ມື້ນີ້ຫະ. ເອີ ເອີ ເປັນຈັ່ງໃດຊະ? ມັນມາຮອດກັບຫວານໃຈ ມັນກໍຖ້າຄືເກົ່າ. ອ້າຍກໍສົ່ງຫາເພິ່ນກໍວ່າ ເຮົາພ້າວຢູ່ມື້ນີ້ວ່າຊັ້ນ. ເພິ່ນບໍ່ສະບາຍເພິ່ນວ່າ. ບໍ່ສະບາຍ. ບໍ່ ແວະເບິ່ງແຍງໄປ. ເມື່ອຄືນນີ້ກໍເຈັບຫົວ. ບໍ່ ເມືອເດິກບໍ່ຈັກຄືນນີ້ບໍ່? ເມືອຊ້ຳດອກ ເມືອແລ້ວກໍເມືອ. ບໍ່ ບໍ່ແມ່ນດອກ ບໍ່ແມ່ນດອກ. ໂອ້ຍ ເຈັບໂຕອ້າຍກໍໄດ້ ອ້າຍຮູ້ເບິດ ອ້າຍຮູ້ຈັກເບິດ. ແມ່ ພີ່ເພິ່ນ ພີ່ເພິ່ນ. ບໍ່ຫຍອກ ບໍ່ຫຍອກ ບໍ່ຫຍອກນ້ອງໆເພິ່ນ ພີ່ນ້ອງ. ແຊວ ອັນນີ້ແຊວ ແຊບ ອັນນີ້ແຊບ. ແລ້ວແຕ່ແຫຼະ ຊິຢູ່ກັນຈັກໂມງກໍສຸດແລ້ວແຕ່ຊຸມເຈົ້າແຫຼະນະ. ບໍ່ ບໍ່ ອັນນີ້ແຊບນີ້. ອັນນັ້ນນະ. ໂອ້ ນີ້ກໍຜູ້ໜຶ່ງເວົ້າໄປທາງນີ້ ຜູ້ໜຶ່ງເວົ້າໄປທາງນີ້. ເລື່ອງຄວາມຮັກໄດ້ແຕ່ມັນເສຍ. ມາກິນຂະໜົມກັນເອີຍ. ມາຄົນດຽວມື້ນີ້. ມາ ຂະໜົມ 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 ຂະໜົມ. ຂໍນີ້ເດີ ຂໍ ຊື່ວ່າຂໍເນາະ. ຄືເລີກຈັກໂມງວະ? ຫາກໍເລີກບໍ່? ເອີ ຂະໜົມຫວານ. ເອີ ໂດຍ ໂດຍ ໂດຍ. ຈັກບາດວະ? ໂດຍ. ໃຊ່ວ່າເປັນຢູທູບ ຄືບໍ່ເຫັນລົງຮອດຄລິບຮອດຊ່າງ. ມັນລົງບໍ່ໄດ້ ພິຈາລະນາຕົວເອງໃໝ່ກ່ອນ. ອໍ ອ້າຍຮູ້ແລ້ວ ມັນວ່າຄລິບຍາວໄປແມ່ນບໍ່? ບໍ່ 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 ເວົ້າເຮົາເອງນີ້ແຫຼະ ເຮົາວ່າເຮົາເບິ່ງຫັ້ນນະ ເບິ່ງກັບໄປເບິ່ງຄລິບຕົວເອງຖ່າຍເມື່ອຄືນນັ້ນ ຈັກເປັນໃດ ມັນຮູ້ສຶກແບບ ໂອ້ ບໍ່ໄດ້ລະ ລົງໄປ. ໂຕຊິຄິດນ້ອຍຄິດໃຫຍ່ແນວນັ້ນ ເຕີຍ ໂຕບໍ່ໄດ້ເຮັດຈັກເທື່ອລະ. ບໍ່ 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 ຄິດຫັ້ນນະ ເຮົາ ມັນເປັນຫຍັງ ມັນເປັນຫຍັງ? ເອົ້າ ໜຶ່ງຄືແບບ ຕອນເຮົາເວົ້າກັບເຈົ້າຫາ ສະບາຍດີອີ່ຫຼີ ແບບຢ້ຳເສຍເຈົ້ານີ້ ໂອ້ ບໍ່ໄດ້ດອກ ບໍ່ໄດ້ດອກ. ໂອ້ຍ ມັນບໍ່ງາມຊີ້ບໍ? ໂອ້ຍເນາະ. ເອົາໃໝ່ ເອົາໃໝ່ ຂໍ ຄິດນ້ອຍຄິດໃຫຍ່ປານນັ້ນກໍ ຂໍປັບໂຕໃໝ່ກ່ອນ. ມັນກໍເປັນການຄຳຫຍອກຄຳຫົວກັນຊື່ ໆ. ຄຳຫຍອກຄຳຫົວ ແລະ FC ບໍ່ຢູ່ຫົວນຳເຮົາເນາະ. ບໍ່ ໂອ້ຍ ເພິ່ນເຂົ້າໃຈ. ເມື່ອຄືນນີ້ກະ ເຮົາເວົ້າເລື່ອງອັນຫັ້ນເດ້ ໄປອ່ານຄອມເມັນເບິ່ງ ເພິ່ນວ່າ ໃບເຕີຍ ຊ່ວງນີ້ພູດມາກນະ ຂໍຜ່ານວ່າ. ໂອ້ ຕາຍແລ້ວ. ແມ່ນແທ້ບໍ່? ຂໍໂທດຂໍອະໄພເດີ ພີ່ນ້ອງເອີຍ. ໃນຄລິບອ້າຍບໍ່? ແມ່ນ. ເພິ່ນວ່າເຈົ້າເວົ້າຫຼາຍ. ແມ່ນ. ມັນກໍສະໄຕຂອງເຈົ້າຢູ່ແລ້ວເດ້ ແມ່ນບໍ່? ບໍ່ດອກ ຖ້າເຮົາບໍ່ຮູ້ຈັກ ເຮົາກໍບໍ່ເວົ້າເດ້. ກໍເຂົ້າໃຈ. ເອີຍ ໂຕຊິເປັນຢູທູບ ໂຕຈະໄປແຄຄຳດຣາມາບໍ່ໄດ້ເດ້ເຕີຍ. ໂຕບໍ່ໄດ້ເປັນຢູທູບ. ບໍ່ ອ່ານເບິ່ງຫາ ແລ້ວກໍເອົາມາປັບປຸງຕົວເອງຫັ້ນນະ. ໂອ້ ໂຕປັບໄປຈົນເຖົ້າກໍບໍ່ເບິດເດ້. ບໍ່ແມ່ນອ້າຍເວົ້າໄດ້ອີ່ຫຼີ. ເຂົ້າໃຈ. ເຮັດດີປານໃດເພິ່ນກໍຍັງຕິຄືເກົ່ານະ. ເອົາ ເຈົ້າລອງເບິ່ງ ເຈົ້າລອງເບິ່ງ ບໍ່ເຊື່ອອ້າຍ. ຄົນທີ່ບໍ່ມັກເຮັດໄດ້ ຄົນບໍ່ມັກ ດີໃຫ້ຕາຍເຂົາກໍບໍ່ມັກ. ເຈົ້າເຂົ້າໃຈບໍ່? ເຂົ້າໃຈບໍ່? ດີຕາຍເຂົາກໍບໍ່ມັກຄືເກົ່າ ຄົນມັນບໍ່ມັກ ເຮັດຈັ່ງໃດຊະ? ສູ້ຄົນໃນໃຈເຂົາບໍ່ໄດ້. ຮອດເມືອງໜອງບົກແລ້ວ. ໃຜອັນນີ້ ນິວເຈົ້ານະ. ເມືອງໜອງບົກບ້ານຫຍັງ? ເມືອງໜອງບົກບໍ່ແມ່ນແຂວງຄຳມ່ວນບໍ່? ຮູ້ໆ. ອ້າຍກໍບໍ່ຮູ້ວ່າເພິ່ນໄປບ້ານໃດ ຍັງບໍ່ໄດ້ຖາມລາຍລະອຽດຢູ່. ກໍເຄີຍໄປຢູ່ເດ້ ເມືອງໜອງບົກ. ງຽບມື້ນີ້. ເພິ່ນໄປຊ່ອຍຄົນບໍ່? ໄປຊ່ອຍນ້ຳຖ້ວມ ຄືວ່າຊັ້ນ. ສູ້ເດີ. ອ້າວ ເວົ້າໂລດ. ອ້າຍກໍເວົ້າທຳໄມ ຢາກເວົ້າຫຍັງກໍເວົ້າ. ສູ້ໆເດີ. ລາວຄືຊິເບິ່ງຄລິບອ້າຍຢູ່ຕິບໍ? ສູ້ໆເດີ ອັນນີ້ອ້າຍເມກ. ເປັນກຳລັງໃຈໃຫ້ ເທົ່ານີ້ແຫຼະ. ກັບໃຜໄປນຳກໍບໍ່ຮູ້ ບອກສອງຄົນນີ້ບໍ? ເຮົາຄົງເຫັນມັກໄປນຳກັນເດ້ເນາະ. ເຮັດຕຽງກໍໄປຕິ. ແມ່ນໄປໃສ? ປ້າລຸງເພິ່ນໄປໃສ? ເພິ່ນຍັງບໍ່ມາ. ເພິ່ນຍັງບໍ່ມາ ວ່າຖ້າປິດຮ້ານນະ ປະມານອັນນັ້ນ 8 ໂມງ 9 ໂມງພຸ້ນລະຈະມາ. ຄືວ່າມີລຸ້ນໂຊກໃຫຍ່ມື້ນີ້ ວ່າຊິມາລຸ້ນຢູ່ພີ້ໄດ໋ ຢູ່ຖ້າລຸ້ນນຳກັນກ່ອນຕິອ້າຍ. ຮະ? ຍັງບໍ່ໄດ້ລຸ້ນບໍ່? ຍັງ. ເອົ້າ. ຈັກຂອງໃຜກໍບໍ່ຮູ້. ຍັງບໍ່ໄດ້ສະເຫຼີຍບໍ່ດຽວນີ້ນະ? ຮະ. ຍັງ. ເອົ້າ. ບໍ່ຮູ້ຂອງໃຜ. ຄືນາງສະເຫຼີຍແທ້ເຮີ້ຍ. ດຽວຫຼິ້ນຕົ້ນໜ້ອຍໜຶ່ງ. ສະເຫຼີຍໄປ ສະເຫຼີຍບໍ່? ຊິເຊີໄພເຈົ້າບໍ່ຈັກ ໃຜເຕີຍບໍ່ຈັກບໍ່? ຄົນນີ້ເຈົ້າບໍ່ຈັກ. ເບິດບຸນລາວນະ. ເບິດບຸນ. ເບິດບຸນບາລະມີ. ໂອ້ ກໍບາບແທ້ ໂອ້ຍ ຊຶ້ງແທ້ນີ້. ເຮົາເບິດບຸນແລ້ວໃຊ່ບໍ່? ເບິດ ເບິດໄສ້ເບິດພຸງລະ. ເບິດບຸນ ເບິດບຸນແນວໃດ ຍັງກິນຂະໜົມງົວຢູ່ ຍັງເຊື່ອເບິດບຸນ. ໂອ້ຍ ເວີຍ. ເບິດບຸນບາລະມີແລ້ວພີ່ນ້ອງເອີຍ. ໂອ້ຍ ກໍບາບ. ເປັນຫຍັງຄືວ່າເບິດບຸນ? ຫຼາຍຄົນກໍສົງສານເຈົ້າຢູ່ໄດ໋ແຫຼະ. ອ້າຍກໍເຫັນຄອມເມັນຢູ່ນະ ແມ່ນບໍ່? ອ້າຍເບິ່ງ ອ້າຍກໍບໍ່ໄດ້ອ່ານເບິດ ກໍອີ່ຫຼີກໍໄດ້ ອ່ານໜ້ອຍດຽວໜຶ່ງ ອ່ານບໍ່ໄຫວ ແຕ່ວ່າຄັນວ່າງກໍອ່ານ ໄລ່ອ່ານຢູ່. ຫຶ? ຫຍັງເກາະ? ຢາກກິນເຂົ້າ ໜ້ອຍຈັ່ງກິນອີກ. ກິນແມ້ ມາກິນໃຫ້ກັບໄກ່ກະໃສ່ແລ້ວແຫຼະ ຫິວກະ ມີຊອດພ້ອມໃນມື້ນີ້ບໍ່? ຊື້ມາຫຼາຍ. ສັງຫຼາຍ ໂອ້ຍ ຂະໜົມກ່ອງດຽວຊິວ່າຫຼາຍ. ບໍ່ ກ່ອງດຽວຊິວ່າຫຼາຍ. ສາມ. ຊື້ມາຝາກ. ຫາກະສັງເກດມີຊອດນຳເນາະ. ມີຊອດ ມື້ນີ້ຊື້ຢູ່ຄົນລະໝ່ອງ. ຊື້ອີກໝ່ອງໜຶ່ງ. ພາອັນນ່າແມ່ຕູ້ໄປອັນນ່າບໍ່? ໂດຍ ໂດຍ ໄປຟອກໄຕ. ຈັກລະວ່າຟອກໄຕ. ເຂົ້າໃຈ ເຂົ້າໃຈ ຄືວ່າເຄີຍເລົ່າໃຫ້ຟັງຢູ່. ອັນນ່າ ໄປຢູ່ໂຮງໝໍ ໂຮງໝໍກະອ່ານເບິ່ງຢູ່ແຕ່ລະພະແນກ ມີໄຕທຽມ ໄຕຫຍັງ ຟອກດອກຟອກໄຕ ມີອ່ານເບິດນະ. ແລ້ວໂຮງໝໍ ບົດທີ່ເຂົາບອກຫັ້ນນະ ນັ້ນ ເບິດເລີຍ ໂຮງໝໍໝົກລາວເຮັດນະ ເລາະເບິດເລີຍ. ເລາະແລ້ວກໍໄປອ່ານ ໄປອ່ານປ້າຍແຫຼະ. ໂອ້ ນັກສຳຫຼວດ. ເອົ້າ ຊ່ວງນັ້ນບໍ່ມີໂທລະສັບໃດ ຕອນໄປຫາ ຕອນພໍ່ເຈົ້າບໍ່? ແມ່ນ ແມ່ນ ໄປຍ່າງອ່ານ ແລ້ວກໍເຫັນປ້າຍນີ້ນະ ເທົ່ານັ້ນກໍນັ່ງອ່ານຈົນຈົບ ຮຽບຮ້ອຍແລ້ວນະ. ຂຶ້ນໄປຕຶກໃດຊັ້ນໃດກໍອ່ານ. ກໍດີ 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 ຮູ້ຈັກແລ້ວກໍດີ. ງຽບເຫງົາແຮງມື້ນີ້ອີ່ຫຼີ. ໂອ້ຍ ດຳມື້ນະໂຕກະເນາະ. ບໍ່ ຜູ້ນີ້ແຫຼະງຽບເຫງົາ ເຮົາພັດໄປເດ້ເຮົາ ມື້ນີ້ນະ ໄປວັດ ໄປຊ່ອຍວຽກເພິ່ນ. ອໍ ໄປວັດໃຫ້ງຽບເຫງົາເລີຍ ແມ່ນບໍ່? ອ້າຍຜ່ານມານະ ເວັງໆໆ. ແມ່ນໆ. ຢ່າລະ ບໍ່ເວົ້າກໍຢ່າ ບໍ່ເວົ້າກໍຢ່າ ເສົ້າ ພໍລະ. ຕູບເຄີຍເຕັມຄົນເນາະ ມີແລ້ວເດ້ ມີແຕ່ແມວໂຕໜຶ່ງ. ຢູ່ ສະແດງວ່າຢູ່ສອງຄົນຕອນນີ້ເຈົ້ານະ? ແມ່ນ ຢູ່ສອງສາວ. ຕາຍ ຖ້າລຸ້ນ ຮຽບຮ້ອຍແລ້ວບໍ່? ຮຽບຮ້ອຍແລ້ວບໍ່? ຜົວເຕີຍ. ບໍ່ ກໍມັກກໍຢູ່ກັນສອງຄົນຊ່ຳເນາະ ກະບາບລູກຊາຍຂ້ອຍເດ້. ບໍ່ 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 ເຊົາແລ້ວ ເຊົາແລ້ວ. ເອີຍ ໄດ້ອ້າຍ ລອງຄລິບຫຼຸດຄລິບຫຍັງນີ້ ມີຄລິບຫຼຸດແທ້ໆເລີຍນີ້. ບໍ່ ຂອງພໍ່ ຂອງພໍ່. ພໍ່ເຈົ້າບໍ່? ໂດຍ ເພິ່ນໄປອົບອຸ່ນເຮືອນຊານແຫຼະ ອົບອຸ່ນເຮືອນຊານອັນຜູ້ເສຍນະ. ໂອເຄ ໂອເຄ. ໄປນັ່ງເວົ້າລົມກັນ ພໍ່ບໍ່ໄດ້ເຫງົາ. ກໍບໍລີຊິເວົ້າວ່າ ອັນນີ້ນີ້ ຂໍອະນຸຍາດພີ່ນ້ອງເອີຍ ເພາະວ່າເຕີຍເພິ່ນເວົ້າ ເພິ່ນເຄີຍເວົ້າວ່າເພິ່ນມັກຜູ້ຍິງເດ້ ເພິ່ນເຄີຍເວົ້າວ່າເພິ່ນເຄີຍມີແຟນເປັນຜູ້ຍິງ ກໍເລີຍແຊວ ລົມ ລົມກັນເນາະ. ໂດຍ ກໍເລີຍແຊວນ້ອງເພິ່ນວ່າຢູ່ກັບໂບສອງຄົນນີ້ເດ້ ລະວັງເດີ ມັນຍາກ ກໍເລີຍແຊວກັນປະມານນີ້ແຫຼະ ແລະເພິ່ນວ່າຜູ້ເພິ່ນລົມແຕ່ກ່ອນກໍເປັນພີ່ນ້ອງກັນແມ່ນບໍ່? ບໍ່ ບໍ່ແມ່ນພີ່ນ້ອງ ແບບເປັນເອື້ອຍນ້ອງກັນ ແບບໃນໂຮງຮຽນຊື່ໆຫັ້ນນາ. ຮັກແພງກັນ. ໂດຍ ໂດຍ ລຸ້ນນ້ອງກັນປີໜຶ່ງ. ຕອນນັ້ນເພິ່ນຢູ່ ມ.2 ເຮົາຢູ່ ມ.3. ເພິ່ນຢູ່ໃສຕອນນີ້? ຢູ່ຄົນເຊໂນ ແລະປີນີ້ລະຂຶ້ນ ມ.3 ຂຶ້ນຢູ່ໂຮງຮຽນດຽວກັນນະ ວ່າງ່າຍໆຊະ. ອາຍຸສ່ຳເຈົ້າບໍ່? ບໍ່ ບໍ່ ນ້ອຍກວ່າເຮົາ ນ້ອຍກວ່າເຮົາປະມານປີ ນ້ອຍກວ່າເຈົ້າອີກນີ້. ຕອນນັ້ນເຮົາ 13 ເພິ່ນປະມານ 12 ນີ້ແຫຼະ. ປະມານນັ້ນ. ໂອເຄ ເຈົ້າໜ້ອຍເຂົ້າໂຮງຮຽນແລ້ວນີ້ນະ. ເຈົ້າໜ້ອຍເຂົ້າແລ້ວນີ້ເນາະ. 20 ແລ້ວ. 10 ມື້ນີ້ ເຮົາຍັງບໍ່ໄດ້ຊື້ຊ້ຳ ສິ້ນກໍທັນລະຫຍິບຊ້ຳ ຈັກແມ່ນຊິທັນເລີຍບໍ່? ມັນມີຫຍັງແດ່ເຂົ້າໂຮງຮຽນ? ທັນຢູ່ດອກ. ມັນມີຫຍັງແດ່? ສິ້ນ ເພາະວ່າເຮົາຊິຢາກໄປຊື້ ເພາະວ່າພື້ນເກົ່າບໍ່ເຫັນແລ້ວຫັ້ນນະ. ຕອນແລກວ່າຊິເອົາພື້ນເກົ່າ ແລ້ວກໍຊິຕັດໂຕຕີນມາຫັ້ນມາໃສ່ ວ່າຊິໄປຊື້ໂຕເປັນພື້ນທັນລະຫຍິບຫຍັງເລີຍຫັ້ນນະ ສິ້ນສອງພື້ນ ສີດຳກັບສີຟ້າມາໃສ່ນະ ແລ້ວກໍຕີນສິ້ນຢູ່ໂຮງຮຽນເພິ່ນຂາຍ ເປັນຂອງໂຮງຮຽນເອງ ເປັນກົດລະບຽບຂອງໂຮງຮຽນນະ ກໍຕ້ອງໄດ້ຊື້ປະມານພື້ນລະ 30 ເນາະ ປົກກະຕິເນາະ 30. ດຽວນີ້ຈັກ ໄດ້ຢູ່ບໍ່ ສິ້ນພື້ນລະ 30? ບໍ່ ບໍ່ ໝາຍເຖິງຕີນສິ້ນ. ເອົາຕີນມັນບໍ່? ໂດຍ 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 ແບບປະມານວ່າ ຫາກປີກາຍນີ້ 30 ແຕ່ເຮົາບໍ່ໄດ້ຊື້ປີກາຍນີ້ ເຮົາເອົານຳເພິ່ນເດ້. ເອົາຂອງເຮົາ ເອົາໂຕເກົ່າຂອງເພິ່ນ ແລ້ວກະວ່າ ປີນີ້ຊິຊື້ສິ້ນໂຕທັນລະຫຍິບຫາສອງພື້ນ ແລ້ວກະເສື້ອຂາວກະສອງພື້ນ ເສື້ອຂາວຫາມີແຂນສັ້ນແຂນຍາວ ເບິດເທົ່ານີ້ແຫຼະ ສອງພື້ນ ແລ້ວກະເກີບສອງຄູ່ ເຮົາໄດ້ຊື້ ກັບປຶ້ມ ກັບປຶ້ມ ສ່ວນຫຼາຍ. ມີເງິນຢູ່ບໍ່ລະ? ເຜື່ອເງິນເດືອນແມ່ອອກພໍດີເຂົ້າໂຮງຮຽນ. ແມ່ອອກກໍພໍດີເຂົ້າໂຮງຮຽນແຫຼະ. ຈັກມື້ ຍັງຈັກມື້? ຍັງ 10 ມື້ ຍັງ 10 ວັນທີຫຍັງເຂົ້າແທ້ໆ ວັນເຂົ້າແທ້ໆ? ວັນທີ 1 ແຕ່ວ່າເຮົາຕ້ອງໄດ້ໄປຊື້ເຄື່ອງກ່ອນນັ້ນຫັ້ນນະ ຕ້ອງເຮັດແລ້ວ ຕຽມແລ້ວ. ໂຕເກົ່າຍັງໄຄເນາະ. ແມ່ນ ກໍໃສ່ໂຕເກົ່າໄປກ່ອນ. ໃສ່ໂຕເກົ່າໄປກ່ອນ ແຕ່ ມີເງິນຈັກແສນຈັ່ງຊິພໍ? ໂອ້ ປີກາຍເຮົາຊື້ເຂົ້າລ້ານເດ້ອ້າຍ ເກືອບເຂົ້າລ້ານອີ່ຫຼີ ປີກາຍ. ປະມານລ້ານໜຶ່ງບໍ່? ປະມານລ້ານປາຍ. ລ້ານປາຍ ໂດຍ ລ້ານໜຶ່ງເນາະ ຍັງບໍ່ໄດ້ເນາະ. ປະມານນັ້ນ ໂດຍ. ປະມານ 1000 ກວ່າບາດ ປະມານ 1000 ກວ່າບາດ 2000 ນີ້ແຫຼະພີ່ນ້ອງ. ໂດຍ ລ້ານໜຶ່ງກັບ 1500 1500 ບາດ. ເພາະປີກາຍນີ້ກໍຊື້ກໍເກືອບເຂົ້າເກືອບລ້ານໄດ້ປີກາຍນະ ເສື້ອຂາວກໍ ໂອ້ ແພງເຕີບເສື້ອຂາວນະ. ບໍ່ຮູ້ ອ້າຍແຮງບໍ່ຮູ້ເລີຍ. ເສື້ອຂາວຫາໂຕ ບໍ່ໄດ້ຮຽນແຕ່ເຫິງລະ. ມັນອີງຕາມເບີ. ອີງຕາມເບີໄດ໋ ສົມມຸດວ່າເຮົາໃສ່ເບີໃຫຍ່. ໂອ້ ຄຳອ້າຍນີ້ມັນຊິບົດ ເຮົາໂຕ 500,000 ພຸ້ນບໍ່? ຈະບອກ ຕັດໂລດແຫຼະ. ມັນຄືຊິບໍ່ມີນັກຮຽນໃຊ້ນີ້ເນາະ ຄືຊິຫາຍາກຢູ່ເນາະ. ຫາກມີຢູ່ໃດ໋. ຮະ ໂຕໃຫຍ່ແຮງເລີຍ. ມີ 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 ມີຢູ່ໃນໂຮງຮຽນນະ ແຕ່ວ່າສ່ວນຫຼາຍຖ້າສົມມຸດວ່າເປັນເບີ S ເບີ M ຫັ້ນນະ ໃສ່ເບີ M ເຮົານະ ແຕ່ວ່າຖ້າໃສ່ແບບພວກຕົວເລກປະມານ 30 37 ບໍ່ ຫຼື 38 ນະ ເຮົາໃສ່ປະມານນັ້ນ ແຕ່ວ່າມັນຊິແພງຂຶ້ນໄປອີກ. ຖ້າເບີນ້ອຍແພງອີ່ຫຼີກໍຊິຖືກຫັ້ນນະ ເອົາງ່າຍໆ ມັນແພງນຳເບີມັນ ເປັນໄຊມັນ ປະມານນັ້ນ. ເພາະວ່າຊ່ວງແລກໆ ກະມາເຫັນນ້ອງໆເພິ່ນ ຄືນ້ອງເຕີຍນີ້ກະ ດຽວພີ່ນ້ອງຊິຖາມວ່າ ເອົ້າ ເປັນຫຍັງຄືວ່າເຄີຍມອບເງິນມອບຫຍັງໃຫ້ຢູ່ຫັ້ນນະ ນ້ອງເພິ່ນຫັ້ນເອົາໄປໃຊ້ໜີ້ ເພາະວ່າເປັນໜີ້ເດ້ພີ່ນ້ອງ ເປັນໜີ້. ໂດຍ. ເຄີຍ ບໍລີທີມງານແດ່ລະດົມ ແລ້ວກໍມອບໃຫ້ນ້ອງເພິ່ນ ແລ້ວກໍໄປໃຊ້ໜີ້ ໃຊ້ໜີ້ກໍບໍ່ທັນເບິດຊ້ຳດອກ ເພິ່ນກໍ ໂດຍ. ຍັງຢູ່ຈຳນວນໜຶ່ງ ນີ້ຄືວ່າຍັງປະມານ 10,000 ກວ່າບາດນີ້ 10,000 ປາຍນີ້ແຫຼະ. ແລ້ວກໍບ່າວລີໄດ້ໂທລະສັບຫັ້ນ ຊື້ໃຫ້ເຄື່ອງໜຶ່ງ ແລ້ວກໍ ໂດຍ ເວລາຜ່ານມາ ແລ້ວກໍບັດຊິເລີ່ມເຂົ້າໂຮງຮຽນແລ້ວບັດນີ້ ຊິເຂົ້າໂຮງຮຽນ ແລ້ວກໍມັນກໍຕ້ອງຫາຊື້ເຄື່ອງຕຽມເຂົ້ານະ ວ່າແລ້ວກໍໄດ້. ໂດຍ. ຄືສິ້ນບໍ່ ເສື້ອ ອີ່ຫຍັງຕ່າງໆຫັ້ນແຫຼະ ອຸປະກອນການຮຽນຫັ້ນແຫຼະ. ໂດຍ ເອົ້າ ພີ່ນ້ອງເອີຍ ເວົ້າງ່າຍໆກໍໄດ້ ໂບ ໂບກໍຍັງບໍ່ມີແມ່ນບໍ່ນີ້? ເຮົາຫາມີຢູ່ ນຸ່ງໂຕເກົ່າຫັ້ນແຫຼະ ນຸ່ງໂຕເກົ່າກ່ອນ ຄັນວ່າ. ແຕ່ເຮົາຫາຍັງຫາ ເພາະວ່າໂຕເກົ່າມັນແບບມັນສັ້ນຫັ້ນນະ ເພາະຕອນນັ້ນເຮົາຕັດສັ້ນແຮງອີ່ຫຼີ ປະມານສ່ຳນີ້ແຫຼະ ແລ້ວແບບນຸ່ງໄປ ເຈົ້າກໍໃຫຍ່ນຳແຕ່ລະມື້ບາດນີ້. ໂດຍ. ໂອເຄ ໂອເຄ. ເສື້ອຂາວເຮົາບໍ່ໄດ້ຊື້ວ່າຊິ ຂໍເອົານຳແຕ່ເຖົ້າເຈົ້າຫັ້ນ ເງິນເພິ່ນຫຼາຍຢູ່. ເອົາເງິນຊ່ອຍໂບຫັ້ນແຫຼ້ວ ມັນບໍ່ມີອີ່ຫຼີກໍແບ່ງເອົາ ແບ່ງໄດ້ ບໍ່ເປັນຫຍັງ ຊ່ອຍໂບຄືເກົ່າເດ້ ສົມມຸດວ່ານະ ໄດ້ ໄດ້ ບໍ່ເປັນຫຍັງ ຕົວນັ້ນບໍ່ມີບັນຫາ. ບໍ່ ເຮົາກໍຖ້າມີໂຕເກົ່າກໍຊິນຸ່ງກ່ອນຈັກມື້ສອງມື້ ແລ້ວກໍຈັ່ງໄປຊື້ສິ້ນມາຕັດຫັ້ນນະ ແຕ່ນີ້ເຮົາບໍ່ມີເລີຍ ແລ້ວຕ້ອງໄດ້ໄປຊື້ມາຕັດກ່ອນ. ມີຢູ່ສິ້ນໂຕເກົ່າ ຫາເບິ່ງກ່ອນ ນຸ່ງໂຕເກົ່າໄປກ່ອນ ກັບໄປມື້ແລກກະ ແອວເຈົ້າກັບແອວເຮົາ. ເຊືອກຟາງລະ ເຊືອກຟາງຜູກເອົາ. ຕາຍແລ້ວເນາະ ເສື້ອເພິ່ນເໜັບໃນເຊືອກຟາງອອກມານ້ອງ. ເອີ ຢ່າ ຖ່າຍຄລິບໄປພ້ອມ ເປັນຢູທູບເລີຍເດ້ ຖ່າຍຄລິບໄປນຳ ຮັບຮອງເຈົ້າດັງ. ຄົນໄປໂຮງຮຽນແລ້ວກໍມີຄົນທ້ວງໃຫ້ເຂົາເບິ່ງໂລດ ໄປໂຮງຮຽນນະ ກໍອີ່ຫຼີ. ເອີ ບັດເຂົ້າປີນີ້ບໍ່? ແມ່ນ ເອີ ຄວງແທ້ໆແຫຼະ. ບໍ່ ຫາກປີກາຍບໍ່ມີໃຜທ້ວງ ປີນີ້ແຫຼະເຈົ້າ. ໂອ້ ຄົນດັງມາຖ່າຍຄລິບເນາະ ອ້າວ ຄົນດັງເນາະ ຈ້າ. ຕ້ອງມີຄົນແຊວແມ່ນບໍ່? ແມ່ນ. ຕ້ອງມີຄົນແຊວຊຸມເຈົ້າແຫຼະ. ແບບຄືເຂົາຮູ້ວ່າເຮົາສ້າງຊ່ອງຫັ້ນນະ ໂອ້ ອອກຊ່ອງນຳເດ້ເນາະ ອີ່ຫຍັງປະມານນີ້ແຫຼະ ເຂົາເວົ້າຫຍອກ. FC ລະເຂົ້າໄປຕິດຕາມຢູ່ ແບບວ່າບໍ່ລົງຄລິບ ເປັນຈັ່ງໃດ ຢູທູບກໍໄດ້ ໃຫ້ FC ລຸ້ນນີ້ແຫຼະເນາະ ເນາະ. ເຮົາກໍຂໍລີລາແດ່ ເຫັນວ່າຈັກ ໂອ້ຍ ລົງຢູ່ ລົງຢູ່ ລົງຢູ່. ແບບຢາກໃຫ້ມັນອອກມາດີທີ່ສຸດອີ່ຫຼີນະ ອ້າຍເບິ່ງນີ້ ໄປນອນຄິດເບິ່ງໄດ້ຫັ້ນເນາະ ຖ່າຍໄປໄລ່ຄິດເບິ່ງໄດ້ຫັ້ນເນາະ. ໂອ້ ບໍ່ຄັກເກີນ ໂຕນີ້ບໍ່ຄັກ. ເອົາ ລຽງຄຳເວົ້າເດ້. ໂອ້ຍ ມັນກໍປູໆປາໆໄປຫັ້ນແຫຼະ. ທຳອິດເດ້ ໃຜຊິເວົ້າໄດ້ຄັກແນ່ ຜິດແນ່ຖືກແນ່ຫັ້ນແຫຼະ. ຫາກຟັງເບິ່ງມື້ນີ້ ບາງເທື່ອກໍຊິໄດ້ອີກ ຟັງເບິ່ງມື້ນີ້. ເອົາ ເພາະວ່າແບບ ເອົາ ອ້າຍພາໄຊວ່າມີລຸ້ນໂຊກໃຫຍ່ຫັ້ນນະ ກໍຊິຖ່າຍນະ. ມາເລີຍແມ່ ມາເລີຍ ເອົາ ເປີດເລີຍຕາຊິເຮົາ. ເອີ ເປີດເລີຍ ຊັ້ນແຫຼະ ຄັນເວົ້າແລ້ວແຮງໃຈຮ້ອນ ຖ່າຍແລ້ວບໍ່ລົງຈັກເທື່ອ. ເອີ ຖ່າຍ ມີແຕ່ຖ່າຍຊື່ໆ ແລ້ວບໍ່ພາກັນລົງຈັກເທື່ອ. ມັນບໍ່ໄດ້ເດ້ຄລິບເມື່ອຄືນນີ້ນະ ບໍ່ໄດ້ອີ່ຫຼີເມື່ອຄືນ. ໂອ້ ຄ່ຳ ຄ່ຳ ຄ່ຳລະກ່ອນ ຄ່ຳລະກ່ອນ. ລົດແດງເຮົານີ້ເນາະ ຮະ ເອີ ກໍທຳມະດາຢູ່. ເອີ ມື້ນີ້ອ້າຍພາໄຊເຮົາກໍຫຼໍ່ຄືກັນເນາະ. ເດ້ ຫຼໍ່ຢູ່. ກຳລັງວ່າຊິເມືອແລ້ວໃດ ສົມຄວນແລ້ວໃດ ມັນບໍ່ມີໝູ່ສະເຫຼີສະເຫຼຢູ່. ໄປເບິດເລີຍ ເອົາເມືອແລ້ວ ເມືອປະເບິດເລີຍ. ໃຊ່ເມືອເລີຍ ບໍ່ໄດ້ເຫັນເລີຍ ບໍ່ໄດ້ເຫັນໜ້າເລີຍ. ມື້ນີ້ຂາດລູກຊາຍ ຂາດແລ້ວ ເພິ່ນວ່າບໍ່ສະບາຍແດ່ ບໍ່ ໄປສະຫວັນກໍໄປຜູ້ດຽວກີ້ນີ້ ງອຍໆຢູ່ປ່າພຸ້ນ. ໄປເຊີນແທ້ ບໍ່ ບໍ່ຊວນຫວານໃຈໄປນຳເນາະ ຫວານໃຈກໍຢູ່ເຮືອນຜູ້ດຽວເດ້ມື້ນີ້ກໍ ຊັ້ນກໍຊວນນ້ອງໃບເຕີຍກ່ອນເນາະ. ເວົ້າ ໃບເຕີຍນະ ເອີ ໄດ້ບໍ່ 5 ນາທີ. ເອີ ແລ່ນລົງມາທົ່ວເຕະ ຍຸງຫຼາຍໃດ໋. ບໍ່ ໂດຍ ຍຸງກໍມັກແຕ່ກິນແຕ່ເຮົາອີ່ຫຼີເດ້. ແມ່ນບໍ່? ເອີ ຂະໜາດນັ່ງຢູ່ນີ້ນະ ມື້ແວ່ນນີ້ນະ ກະປ້ອດູດ ດູດ ກິນລຳກິໂລເອງ. ເອົາມັນດູດເລີຍ. ເອົ້າ ມັນບໍ່ໄດ້ຮູ້ສຶກໃດຕອນມັນດູດເຮົາອີ່ຫຼີ. ໃຊ້ອັນນັ້ນລະບໍ່ ສະເລີຍລະບໍ່? ສະເລີຍແລ້ວ ເບິ່ງໜ້ອຍ ເຕີຍ ເບິ່ງແລ້ວ ອ້າຍເວົ້າຢູ່ ລາວເຊີໄພຣສ໌ຢູ່ພຸ້ນ ລາວເຊີໄພຣສ໌ແຫຼະ ເພິ່ນລໍລຸ້ນຢູ່ ລໍລຸ້ນຢູ່ ລໍລຸ້ນຢູ່. ອໍ ຄືເຮັດກັນແນວນີ້ເຮີ້ຍ. ໃຜບັດນີ້ ໃຜໄດ້ບັດນີ້? ແມ່ລາວ. ໂອ້ຍ ເອີ ແມ່ ແມ່ ໄປເຊີໄພຣສ໌ແມ່ບໍ່? ໂອ້ຍ ເຊີໄພຣສ໌ ໂອ້ ອັນນີ້ ໂອ້ ຊິມາລຸ້ນຢູ່ພີ້ ຊິມາລຸ້ນຢູ່ພີ້. ເອົ້າ ບໍ່ໄດ້ອອກມາລຸ້ນຢູ່ພີ້ ນີ້ບໍ? ເອົ້າ ຊິມາລຸ້ນຢູ່ພີ້ເດີ ມື້ເຊົ້າ ມື້ແລງ ມື້ແລງ. ອ້າຍອອກມື້ແລງຊິສະເຫຼີຍ. ເບິ່ງຊິໄດ້ຮັບຕີອ້າຍເຂີຍ. ໂອ້ໂຫ ຫຼໍ່ອີ່ຫຼີ. ດີແລ້ວ ຖ້າໄດ້ກໍດີໃຈນຳ. ດີໃຈນຳ ດີໃຈນຳ. ເພິ່ນຊ່ວຍຄ່າຢູກຄ່າຢາບໍ່? ດິນ. ດິນເຮັດຫຍັງເຮີ້ຍ? ຊິເຮັດຮ້ານນະເດ້. ບໍລິສັດ. ໂອ້ ເຮັດຮ້ານໃໝ່ບໍ່? ຢູ່ໃສ ຮ້ານຢູ່ໃສ? ຢູ່ນັ້ນແຫຼະ ຂ້າງໂຮງໝໍຫັ້ນແຫຼະ. ຊື້ ຂ້າງໂຮງໝໍ 109. ແບ່ງຂາຍ. ແມ່ນ ເພິ່ນແບ່ງຂາຍໃຫ້. ໂອ້ ແບ່ງຂາຍໃຫ້ ຂ້າງໂຮງໝໍເລີຍແຫຼະ. ອັນນີ້ໂຮງໝໍ ອັນນີ້ຂ້າງຫຼັງ ກັບບ່ອນຕຶກສອງຊັ້ນນະເດ້. ຕຶກເດັກ ຫຼັງຕຶກເດັກ. ໂອ້ ໂດຍ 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 ໂດຍ. ໂອ້ ດີແລ້ວຊະ ດີແລ້ວ ດີແລ້ວ. ໂດຍ ທາງນີ້ລະຖ້າຢູ່. ຢ່າພາເມືອນະອ້າຍ ຢ່າພາເມືອນະອ້າຍ ລໍລຸ້ນໂຊກໃຫຍ່ນຳກັນໄດ້ຢູ່. ຊັອກເລີຍ. FC ຫຼາຍຄົນກໍຂອງນ້ອງເບວ ຂອງນ້ອງເບວ. ບໍ່ແມ່ນເນາະ. ໃຫ້ຍ່າ ໄດ້ໃຫ້ຍ່າເນາະ. ໂດຍ. ໄດ້ໃຫ້ຍ່າແລ້ວ. ບໍ່ ຕອນອີລີແຊັດມາວ່າມາລຸ້ນໂຊກໃຫຍ່ນຳກັນເດີອ້າຍ ບອກເພິ່ນເດ້ວ່າ ອີລີແລ້ວວ່າ ໂອ້ຍ ພຸ້ນນຳແມ່ແລ້ວພຸ້ນ. ເອົ້າ ເຮົາກໍເຂົ້າໄປເບິ່ງ ເອົ້າ ແມ່ນບໍ່ສະບໍ່ວະ ເຂົ້າໄປເບິ່ງໃນຊ່ອງເຈົ້າຍັງບໍ່ໄດ້ລົງຄລິບຫຍັງເດ້ສະ. ເຮົາກໍບອກ ໂອ້ ບໍ່ແມ່ນເດ້ອ້າຍວ່າ ລຸ້ນຢູ່ພີ້ແລ້ວວ່າ. ມີຄົນກະຊິບ ມີຄົນກະຊິບຢູ່. ສົງສານນ້ອງເບວ ຜິດຫວັງຕະຫຼອດ. ໄດ້ກັບເຂົາ ບໍ່ມີວາສະໜາກັບເຂົາເລີຍເນາະ. ວ່າສະແດງໂພດ. ຢ້ານເບິດບຸນແລ້ວນີ້ກະ ບຸນເບິດແລ້ວ. ເອົາ ອັນຄືເຕີຍເດ້ ເພິ່ນວ່າກິນນີ້ເຮົາເບິດບຸນແລ້ວອ້າຍ ເພິ່ນວ່າ ຢ້ານເບິດແລ້ວນີ້ກະໄດ້. ຮຽບຮ້ອຍແລ້ວ. ຢ້ານເບິດແລ້ວ ເບິດແລ້ວ. ບໍ່ແຕກບໍ່ໂຄບຫຍັງນັ້ນ. ມັນຊິແຕກແລ້ວນະ ຖ່າຍຄລິບກໍບໍ່ລົງຈັກເທື່ອ. ຍັງບໍ່ລົງ. ບໍ່ໄດ້ລົງຄລິບເລີຍ. ບອກເອື້ອຍໄດ້ ລາວໃຫ້ຄລິບ. ຄົນຖ້າເບິ່ງກໍຖ້າເບິ່ງຢູ່. ມື້ອື່ນ ມື້ອື່ນ. ມັນບໍ່ໄດ້ຄລິບເຮົາຖ່າຍມື້ຄືນ ບໍ່ໄດ້ອີ່ຫຼີ. ເປັນຫຍັງ? ອໍ ທາງນີ້ກໍບໍ່ ບໍ່ໄດ້ ບໍ່ໄດ້. ມັນເປັນແນວໃດ? ເອົ້າ ຕອນຈະຖ່າຍລົງເພຈຫັ້ນເດ້ ແລ້ວເຮົາ ຢ້ານແບບມັນເຫັນເບື້ອງຫຼັງຫັ້ນເດ້. ແລ້ວເຫັນລົງມາແລ້ວເພິ່ນບອກເຮົາ. ໂອ້ຍ ນີ້ນະ. ໂອ້ຍເນາະ ຊິລະອຽດປານນັ້ນຕາຍ ເຈົ້າບໍ່ໄດ້ລົງຈັກເທື່ອດອກ. ມື້ອື່ນ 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 ມື້ອື່ນນະພີ່ນ້ອງເອີຍ ມື້ອື່ນຄືເກົ່າ. ນັ່ງສອງຄົນເຈົ້າເທົ່ານັ້ນແຫຼະ. ໂດຍ. ສອງຄົນຊຸມເຈົ້ານີ້. ເວົ້າຫຍັງເຮັດດີຫັ້ນແຫຼະ. ນັ່ງສອງຄົນ ເພິ່ນບໍ່ຢາກໃຫ້ໃຜວົນເລີຍກະ. ເຈັບໃຈແຮງອີ່ຫຼີຕົວເຮົານີ້. ເປັນຫຍັງອະ? ໃຜຕື່ນເຊົ້າຊິຫາຍເລີຍ ເຮົາຕື່ນ 7 ໂມງ ໂອ້ ຕາຍແລ້ວເຮົານີ້. ເຈົ້າບໍ່ສ່ຳແມ່ອ້າຍ ພຸ້ນ ລາວຕື່ນເຊົ້າກວ່າ ລາວຕື່ນແຕ່ 4 ໂມງ. ຍອມແພ້ຊະ. ລາວໄດ້ ເວົ້າຢູ່ໃຜຕື່ນເຊົ້າໄດ້. ລາວໄດ້ ລາວຕື່ນເຊົ້າ ລາວໄດ້. ລາວສົ່ງມາບອກອີກວ່າ ຕື່ນເລີຍເດີ ລາວ ແລ້ວເບິ່ງໃນຄລິບໃໝ່ແລ້ວວ່າຕື່ນເລີຍເດີ ລາວວ່າ. ຍິນດີນຳເພິ່ນພີ່ນ້ອງເອີຍ. ຍິນດີ ດຽວໂຕກໍໄດ້. ເບິດບຸນແລ້ວທາງນີ້. ໂຕຍັງໄດ້ຫຼາຍແລ້ວ 50,000 ພຸ້ນ. ໂອ້ 50,000 ກໍເບິດໜີ້ເຂົາເລີຍ ເຂົາໜີເຂົາເບິດເລີຍ. ກໍໃຄກໍບໍ່ໄດ້ໃຊ້ ແຕ່ວ່າແມ່ນລະ. ໂດຍ ເດີ ເອົາບໍ່? ເອົາບໍ່ ເອົາບໍ່? ໂອ້ ໃສ່ໜີບໍ່ໄດ້ໄປຈວມໜີເພາະວ່າ ມັນຫອມແລ້ວ ມັນຫອມແລ້ວ. ນີ້ ໄກ່. ເພິ່ນຈະລ້ຽງແມວ. ເດີນີ້ ມີເຮືອນນ້ອງສາຍຟ້າ. ເບິ່ງ ເບິ່ງ. ເອົາເມືອ. ບໍ່ແພງຢູ່ ບໍລີນະ ແຕ່ວ່າບໍ່ມັກມັນມາສໍ້. ໂດຍ. ກ່ຽວກັບສັດນີ້ ເຮົາກໍວ່ານະ ບໍ່ມັກແມວ. ເອົາເລື່ອງແພງສັດນີ້ແພງ ແຕ່ວ່າ ແມ່ນ ເວລາເຮົາກິນຫັ້ນກິນນີ້ນະ ເຮົາຢາກລ້ຽງ ມາສໍ້ແລ້ວມຸດມັດແຮງ. ແມວ ແມວ ແມວເນາະ. ແຕ່ວ່າເຫັນແລ້ວແພງ ເຫັນແລ້ວແພງນະ. ໂດຍ ຕົນເນາະ. ອີຕົນຢູ່ ເລື່ອງອີຕົນນະ. ບໍ່ ເຮົານະ ໝາເຮົານະ ໝາເຮົາ. ແມວນະມັນເຄີຍຂູດເຮົານີ້ ເຮົາແຫຼະບໍ່ປານໃດ. ນີ້ໄກ່ ໄອລີຊື້ມາ ມີຊອດໄດ້ ດຽວນີ້ ຮະ ມີຊອດນຳຫວາ? ມີຊອດບໍ່? ຮອບນີ້ມີຊອດ ເພິ່ນຊື້ຄົນລະບ່ອນ. ເສຍດາຍເດ້ ກິນອີ່ມມາກ່ອນມື້ນີ້. ບໍ່ເປັນຫຍັງ ດຽວນ້ອງໃບເຕີຍຮັບແທນ. ເຈົ້າຂອງຮ້ານ. ໃຫ້ອອກເມືອປ້າໄດ້ບັດນີ້ເດີ. ອ້າວ. ໂດຍ ໂດຍ. ໂອ້ ກັບແລ້ວ ຢູ່ເນາະ. ຄືວ່າແຫຼະ ກັບຢາກນອນແດ່ ຕື່ນເຊົ້າ. ຄູ່ຫູເພິ່ນ ຫາກໍມາແຕ່ມຸກ. ໂອ້ ໂດຍ ໂດຍ ໂດຍ. ກັບໄປກັບມາ. ໂດຍ. ກິນນັ້ນນະບໍ່? ຕົ້ມແຫຼະ. ຫອຍແຫວຫັ້ນ. ຕົ້ມ ຫອຍແຫວ ແມ່ເຖົ້າຕົ້ມແລ້ວ ແຕ່ວ່າແຈ່ວມັນເຮີ້ຍບໍ່? ແຈ່ວເບິດບໍ່? ບໍ່ຮູ້ເລີຍ. ໂອເຄ ແນວນັ້ນເດີ ເມືອປ້າເດີ. ໂດຍ ໂດຍ. ຢູ່ດີມີແຮງ ໂດຍ ບັດສີ່ເດີ. ສະບາຍດີ. ສະບາຍດີເດີ ພີ່ນ້ອງເດີ. ບາຍບາຍ. ເອົາບໍ່ເຟສນິວນະ ມີຢູ່. ບ່າວນິວ ຈົ່ມຫາບ່າວນິວເດ້. ບໍ່ ແລ້ວກໍເພິ່ນໄປແລ້ວບໍ່? ຈົ່ມ. ເພິ່ນໄປເມືອໜອງບົກແຂວງຄຳມ່ວນ. ຈັກຄືຮູ້? ບໍ່ລີບອກ ບໍ່ລີບອກ ບໍ່ລີບອກ. ເພິ່ນໄປກັບໃຜ? ເອົາໄວ້ ໄວ້ ໄວ້ ໄວ້. ໄປກັບອ້າຍເມກ. ສອງຄົນນະ. ຄືຊິແມ່ນ. ບໍ່ຮູ້ ບໍ່ຮູ້ ອັນນີ້ບໍ່ຈັກອີ່ຫຼີ ຄືໃນກຸ່ມ ໄດ້ຍິນທາງໃນກຸ່ມຫັ້ນແຫຼະ. ເອົາ ບໍ່ໄດ້ຈັກອີ່ຫຼີ. ຄືຊິແມ່ນຫັ້ນແຫຼະເນາະ. ກໍສະແດງວ່າຊັ້ນເຮົາໄປກັບເມກສອງຄົນ ລອງເອົາລົດໃໝ່ເດ້ຊັ້ນເນາະ. ເຫັນລາວຂັບອີຊູຊູໄປ. ໂອ້ໂຫ ຂາດ. ໂອ້ຍ ສະແດງວ່າລາວອອກລົດໃໝ່. ເອົານີ້ ລົດ ບໍ່ຄິດ. ລົດໃໝ່ນັ້ນແຫຼະ ເຮົາຂີ່ກາຍມາອອກວຽນ ເຫັນລົດຄັນເກົ່າ. ວ່າຊິຈົບ ບໍ່ໄດ້ຈົບແລ້ວ. ຕອນນັ້ນເນາະ. ກໍຍັງວ່າຊິຈົບ. ມື້ນີ້ແລ້ວ ມື້ນີ້ແລ້ວ. ພວງມາໄລມັນແມ່ນຄວາມໄຊບໍ່ຫັ້ນແຫຼະ. ອ້າວ ນີ້ຊິຕົວະເຮັດຫຍັງນີ້ ມີໄດ້ໃສນີ້ນະ. ໂອ້ ໂຕ ມີຫຍັງຈະວ່າ ເອົາ ຈໍດິຈິຕອນໜຶ່ງ ຢາເຈົ້າ ຟ້າວຈີບ ຟ້າວໂທເອົາ ເຕີຍ ອອກລົດໃໝ່ບໍ່? ອີຊູຊູຜູ້ ຈັກວ່າ 4x4 ຜູ້ຈັກບໍ່ ສີ່ ມີຕົກແລ້ວ. ສີ່ ໂອ້ ສີ່ອີ່ຫຼີ ສີ່ ຕົກແລ້ວບໍ່ດີ. ເຮືອນໃໝ່ມັນອ້າຍເບິ່ງ ຈັກຢູ່. ເດີ ນ້ອງລ້າງໃຫ້ກໍໄດ້. ເດີ ລ້າງລົດ ລ້າງ ຮ້ອຍອີ່ຫຼີ. ໂອເຄ ໂອເຄ ພີ່ນ້ອງ ໂອເຄ.